ມີສະພາສອງຂັ້ນ ຄືສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງນະຄອນ ເປັນສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ. ເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງນະຄອນ ຜູ້ເປັນຕົວແທນຂອງປະຊາຊົນບັນດາເຜົ່າ ສິລິພອນ ສຸພັນທອງ. ຈາກນັ້ນກໍໄດ້ສືບຕໍ່ລົງເກັບກຳຂໍ້ມູນຮາກຖານຂັ້ນບ້ານສຳເລັດ ມີຈຳນວນຜູ້ປ່ອນບັດເລືອກຕັ້ງຕົວຈິງແຕ່ອາຍຸ 18 ປີຂຶ້ນໄປ 9031 ຄົນ. ໃນນີ້ຍິງມີ 4533 ຄົນ. ຈັດຕັ້ງເປັນ 32 ໜ່ວຍເລືອກຕັ້ງ ມີ 42 ຈຸດ. ຂໍຮຽນບັນດາທ່ານການນຳຂອງແຂວງ, ເມືອງ, ພ້ອມດ້ວຍນາຍພົນທະຫານ, ນາຍພົນຕຳຫຼວດ, ພະນັກງານລັດຖະກອນຢູ່ພາຍໃນເມືອງ ຕະຫຼອດເຖິງພະນັກງານບຳນານ ປະຕິວັດອາວຸໂສ ທີ່ມີຄວາມພະຍາຍາມສູງ. ອັດຕານັກຮຽນກໍໄດ້ເຂົ້າຮຽນຫຼາຍເນາະ ນຳພາ